ນ້ຳກິນກໍແມ່ນນ້ຳເຊເລີຍບໍ່ນ້ອງ? ໂດຍ ກິນກໍນ້ຳເຊແຫຼະ. ບ່າວບຸນເພິ່ນສົມທົບມາອີກເທົ່າໃດນ້ອງ? 10 ລ້ານ. ບ່າວບຸນ 10 ລ້ານ. ຂໍໂທດຂໍອະໄພພີ່ນ້ອງເນາະ ນຳບ່າວເຜິ້ງ 3000 ເດີເນາະ. ພີ່ເພິ່ນຝາກມາໃຫ້ 5000 ມື້ນັ້ນໃຫ້ເຈົ້າ 1000 ນ້ອງສອນ 1000 ເນາະ ແລ້ວກໍເຫຼືອຢູ່ 3000 ເອົາໄວ້ສົມທົບເນາະ. ຊິເປັນຫ້ອງນ້ຳບໍ່ ຫຼືວ່າຊິເປັນເຈາະນ້ຳບໍ່ເນາະ? ອໍ ຢູ່ນີ້ເພິ່ນກໍເອີ້ນທະເລກັນບໍ່ນ້ອງ? ແມ່ນ. ອໍ ເພິ່ນເອີ້ນທະເລເດີພີ່ນ້ອງເດີ. ພາສານ້ອງຫັ້ນດະຕະເລ. ຮະ? ພາສານ້ອງຫັ້ນດະຕະເລ. ດະຕະເລ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ ກະຢູ່ບ້ານຊ່ອງຂອງນ້ອງຫົວເພິ່ນເດີພີ່ນ້ອງເດີເນາະ. ຫຼັງຈາກທີ່ມື້ວານນີ້ຝົນຕົກໜັກ ເຂົ້າມາບໍ່ໄດ້ເສັ້ນທາງບ້ານນ້ອງຫົວເພິ່ນເນາະ. ມື້ນີ້ກະຕົກເຊັ່ນກັນພີ່ນ້ອງເນາະ ແຕ່ວ່າມາຕົກຮອບເຊົ້າ ກໍເລີຍພາກັນລຸຍເຂົ້າມາ ທັງສາມເຂີຍພີ່ນ້ອງເນາະ. ໂອ້ຍ ເພື່ອຊິເຂົ້າມາໄດ້ ພະລາດໃຕ້ພະລາດເໜືອເນາະ. ໂອ້ຍ ນ້ອງເພິ່ນຢູ່ເຮືອນຢູ່ບໍ່ເດ້ເນາະມື້ນີ້. ມື້ນີ້ພີ່ນ້ອງເນາະ ທາງບ່າວເຜິ້ງ ແລະ ທີມງານສາມເຂີຍເຮົາຊິເຂົ້າມາແຈ້ງຂ່າວດີທາງນ້ອງເພິ່ນຕື່ມອີກເນາະ. ທາງບ່າວບຸນເພິ່ນກະເຂົ້າມາແຈ້ງແລ້ວ ທາງບ່າວໄລເຂົ້າມາແລ້ວພີ່ນ້ອງເນາະ. ທາງບ່າວເຜິ້ງພີ່ນ້ອງເນາະ ມີຂ່າວດີມາໃຫ້ນ້ອງເພິ່ນເຊັ່ນກັນພີ່ນ້ອງເນາະ. ເອົາ ກ່ອນອື່ນເດີ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະກະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຂີຍຫຼ້າຄືເກົ່າ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຂີຍຫຼ້າອີກເຊັ່ນເຄີຍພີ່ນ້ອງເນາະ. ນ້ອງເພິ່ນຢູ່ໃສເດ້ເນາະ ນ້ອງຫົວ ນ້ອງຫົວເອີຍ ຢູ່ໃສເດ້ເນາະ ຢູ່ເທິງບໍ່? ນ້ອງເພິ່ນຢູ່ເທິງພີ່ນ້ອງເນາະ. ເອົາ ອ້າຍຂໍອະນຸຍາດຂຶ້ນໄປກັນເລີຍກໍແລ້ວກັນເດີຊັ້ນເດີ. ໃສທາງຂຶ້ນເພິ່ນ ໂອ້ຍ ບັນໄດເພິ່ນເນາະ ຊິບໍ່ຫັກບໍ່ລະນີ້? ອຶບ ປາໂທ້ ອຶບ ເອົ້າ ຄືມັນແມວໄປຢູ່ໃນອັນເຕົາໄຟນັ້ນ ບໍ່ແມ່ນໄຟໄໝ້ລະບໍ່? ໄຟບໍ່ໄດ້ລຸກເນາະພີ່ນ້ອງເນາະ. ສະບາຍດີ ໂດຍ ສະບາຍດີເຈົ້າ. ໂອ້ ສະບາຍດີທາງແມ່ເນາະ. ເປັນໃດ ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້ເນາະ? ຍັງບໍ່ທັນໄດ້ກິນເຂົ້າຊ້ຳ. ໂຕ ນີ້ກໍສາຍແລ້ວເດ້ນີ້ເນາະ. ເບິ່ງພີ່ນ້ອງ ຂໍອະນຸຍາດຕັ້ງກ້ອງແປັບໜຶ່ງກ່ອນພີ່ນ້ອງເນາະ. ຊັ້ນລະ ເອົາ ພີ່ນ້ອງເນາະ ເພື່ອຊິຫາມຸມໄດ້ ຂໍອະນຸຍາດເຂົ້າມານັ່ງໃກ້ໆນ້ອງເພິ່ນເລີຍກໍແລ້ວກັນພີ່ນ້ອງເນາະ. ໂອ້ ບໍ່ມີໄຟບໍ່ນ້ອງອັນນີ້? ໂອ້ຍ ໄຟກໍບໍ່ມີພີ່ນ້ອງເນາະ. ປຶບ ເອົາ ກ່ອນອື່ນພີ່ນ້ອງເນາະ ເອົາ ກາບທັກທາຍອີກເທື່ອໜຶ່ງເດີພີ່ນ້ອງເດີເນາະ. ເອົາ ອ້າຍຂໍອະນຸຍາດຕິດໄມໜ່ອຍນ້ອງເນາະ. ມື້ວານນີ້ຄືຈະວ່າເຫັນທາງບ່າວໄລເພິ່ນເຂົ້າມາບໍ່ນ້ອງ? ໂດຍ. ເພິ່ນມາແຈ້ງຂ່າວດີບໍ່ມື້ວານນີ້? ໂດຍ. ໂອ້ ດີໃຈນຳ ດີໃຈນຳເນາະ. ດີໃຈບໍ່ທາງແມ່? ໂດຍ. ດີໃຈເນາະ. ໂດຍ. ແມ່ໃຫ້ແມ່ສະບາຍໃຫ້ແມ່ດີ. ໂດຍ. ແມ່ກໍລຳບາກຕັກນ້ຳເຊ. ໂດຍ ໂດຍ. ນ້ຳກິນກໍແມ່ນນ້ຳເຊເລີຍບໍ່ນ້ອງ? ໂດຍ ກິນກໍນ້ຳເຊແຫຼະ. ຝົນຕົກຈັ່ງຊີ້ກໍມີແນວລອງນ້ຳຢູ່ບໍ່? ໂດຍ ຖ້າຝົນຕົກກິນນ້ຳຝົນແຫຼະ. ໂດຍ. ຖ້າວ່າວິດຍາມຝົນເລີຍກໍນ້ຳເຊຢ່າງດຽວ. ໂດຍ. ໂດຍ ເນາະ. ມື້ວານນີ້ທາງບ່າວໄລເພິ່ນກໍເຂົ້າມາແຈ້ງຂ່າວດີແລ້ວ. ມື້ເຊົ້ານີ້ທາງບ່າວບຸນບໍ່? ໂດຍ. ບ່າວບຸນເພິ່ນສົມທົບມາອີກເທົ່າໃດນ້ອງ? 10 ລ້ານ. ບ່າວບຸນ 10 ລ້ານ. ລວມແລ້ວເປັນເທົ່າໃດຂອງບ່າວບຸນ? 12 ເນາະພີ່ນ້ອງເນາະ. ທາງບ່າວໄລອີກກໍ 2 ລ້ານ. 2 ລ້ານຄືລ້ານຫ້າເນາະ? ລ້ານຫ້າເນາະ. ລ້ານຫ້າ. 2 ລ້ານ ແຕ່ວ່ານ້ອງເອົາໄວ້ 5 ແສນ ຍັງເຫຼືອລ້ານຫ້າ. ໂອ້ ເອົາໄວ້ນຳບ່າວໄລ. ໂດຍ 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 ເນາະ. ມື້ນີ້ທາງອ້າຍກໍມາແຈ້ງເພີ່ມອີກເນາະ. ມື້ນັ້ນແຈ້ງເພິ່ນໄປແລ້ວພີ່ນ້ອງເນາະ. ທາງນ້ອງຫົວເພິ່ນກໍໃຫ້ເພິ່ນໃຊ້ເນາະ ທາງພີ່ທະວີເດີ. ໂດຍ. ເນາະ ນຳອ້າຍນີ້ຍັງເຫຼືອຢູ່ 2000 ບາດ. ໂດຍ. ເອົາໄວ້ສົມທົບເຈາະນ້ຳ ຫຼືວ່າເຮັດຫ້ອງນ້ຳ. ໂດຍ. ຫ້ອງນ້ຳກັບຫ້ອງນ້ຳນີ້ນ້ອງວ່າອັນໃດຊິເຮັດເອົາກ່ອນ? ເອົານ້ຳກ່ອນ ເພາະວ່າມີຫ້ອງນ້ຳ ບໍ່ມີນ້ຳໃຊ້ມັນກໍຄືເກົ່າ. ໂດຍ. ໂອ້ ແມ່ນເດ້ພີ່ນ້ອງເນາະ ຖ້າວ່າເຮົາມີຫ້ອງນ້ຳ ແຕ່ວ່າບໍ່ມີນ້ຳໄປຫາບນ້ຳຢູ່ເຊນີ້ກໍລຳບາກເນາະ. ແຕ່ວ່າເຈາະນ້ຳທາງບ້ານນ້ອງເພິ່ນນີ້ລາຄາແພງຫຼາຍພີ່ນ້ອງ 10 ປາຍລ້ານ ຫຼືວ່າ 20,000 ກວ່າບາດ ເກືອບ 30,000 ພຸ້ນໃດເນາະ. ເພາະວ່າທາງບ້ານເຮົານີ້ 5-6,000 ຫຼືວ່າ 7,000 8,000 ນີ້ກໍເຈາະໄດ້ແລ້ວເນາະ ແຕ່ທາງນີ້ມັນຢູ່ພູຢູ່ສູງ ນ້ຳກໍຢາກເລິກ ແລ້ວກໍຫີນດານພີ່ນ້ອງເນາະ ມັນເປັນດິນດານ ຫົວເຈາະເພິ່ນນະ ທີ່ວ່າເປັນຫົວເພັດນະ ມັນກໍເປືອງແດ່ ເຈາະນ້ຳທາງນີ້ກໍບໍ່ຄ່ອຍຫຼາຍ ມັນກໍເລີຍແພງເນາະນ້ອງ. ໂດຍ. ຝົນຕົກມື້ນີ້ໄປໃສກໍບໍ່ໄດ້ຊ້ຳ. ໂດຍ. ນ້ຳກໍຖ້ວມ. ນ້ຳກໍຖ້ວມ ເຂົ້າມາບ້ານເພິ່ນກໍຍາກພີ່ນ້ອງເອີຍເນາະ. ມາມື້ກີ້ນີ້ຄັນວ່າບໍ່ມີໂຟນີ້ກໍ ໂອ້ຍ ບໍ່ຢາກກ້າເຂົ້າມາ. ຝາກໄວ້ພີ່ນ້ອງເນາະ ຖ້າວ່າຜູ້ໃດຄິດຊິມາຈີບສາວບ້ານ ບ້ານຫຍັງນ້ອງນີ້? ແກ້ງທອງ. ບ້ານແກ້ງທອງເນາະ ຕ້ອງມີໂຟເດີພີ່ນ້ອງເດີເນາະ. ຄັນບໍ່ມີໂຟກະຫາໝູ່ໃສ່ທ້າຍລົດມາຫຼາຍໆ ໄວ້ຍູ້ລົດ ຢ້ານມັນລົ້ມເນາະນ້ອງ. ໂດຍ. ເນາະ ຢູ່ກັນຈັກຄົນນ້ອງໃນເຮືອນ? ມີສີ່ຄົນ ແຕ່ນ້ອງສາວໄປເຮັດວຽກຢູ່ວຽງ. ອໍ ມີສາມຄົນ ຕອນນີ້ຢູ່ສາມ. ໂດຍ. ມີໃຜແດ່? ມີນ້ອງຊາຍ ແລ້ວກໍແມ່ ແລ້ວກໍນ້ອງ. ນ້ອງຊາຍເຈົ້າໄປໃສ? ໄປຫຼິ້ນເນາະ. ໂດຍ. ຈັກປີແລ້ວນ້ອງຊາຍເຈົ້າ? 10 ປີແລ້ວ. 10 ປີ. ໂດຍ. ທາງພໍ່ເດ້ຊະ ຂໍອະນຸຍາດ? ພໍ່ຕິດຄຸກ. ເຄີຍໄປຢ້ຽມເພິ່ນຢູ່ບໍ່? ບໍ່ເຄີຍ. ບໍ່ຄິດຮອດເພິ່ນບໍ່? ຄິດຮອດ ແຕ່ວ່າບໍ່ມີເງິນໄປຫາເພິ່ນ ເພາະວ່າເຮັດວຽກແຕ່ລະເດືອນນັ້ນໄດ້ເງິນລະຊື້ເຂົ້າກິນ. ຝາກເງິນມາໃຫ້ແມ່ຊື້ເຂົ້າ. ເອີ ຊື້ເຂົ້າເປັນເຂົ້າໂລນີ້ບໍ່ ຫຼືວ່າມີກະສອບ? ຊື້ເປັນສອບ ຖ້າບໍ່ມີລະຊື້ເປັນໂລ. ເນາະ ເວົ້າມາແລ້ວກະບັນຍາກາດມັນປ່ຽນພີ່ນ້ອງເນາະ ສູ້ໆເດີ. ໂດຍ. ເນາະ ອ້າວ ມື້ນີ້ເຂົ້າເລື່ອງເລີຍລະກັນພີ່ນ້ອງເນາະ ທາງບ່າວເຜິ້ງກະທາງພີ້ຄືເກົ່າ ທີ່ວ່າມອບເງິນໃຫ້ເຈົ້າມື້ນັ້ນນະ. ໂດຍ. ເນາະ ໄດ້ໄປຊື້ຫຍັງແດ່ເງິນມື້ນະ? ຂໍອະນຸຍາດຖາມພີ່ນ້ອງ ໂດຍ ກະເປັນເລື່ອງຂອງເພິ່ນນັ້ນແຫຼະ ແຕ່ວ່າຖາມເບິ່ງຊື່ ໆ. ຍັງບໍ່ໄດ້ຊື້ຫຍັງ. ຍັງບໍ່ໄດ້ຊື້ຫຍັງ. ໂດຍ. ເກັບໄວ້. ໂດຍ. ເກັບໄວ້ຢາກໄດ້ຫຍັງ? ຢາກໄດ້ນ້ຳ. ຢາກໄດ້ນ້ຳ. ໂດຍ. ຕອນນີ້ຍອດກະປະມານລ້ານຫ້າ ເອີຍ 10 ລ້ານຫ້າພີ່ນ້ອງ ຂໍໂທດ 15 ລ້ານ 10 ປາຍລ້ານລວມແລ້ວເນາະ ນຳອ້າຍກະ 2,000 ກະ ເອີຍ ຂໍໂທດຂໍອະໄພພີ່ນ້ອງເນາະ ນຳບ່າວເຜິ້ງ 3,000 ເດີ ເນາະ ພີ່ເພິ່ນຝາກມາໃຫ້ 5,000 ມື້ນັ້ນໃຫ້ເຈົ້າ 1,000 ນ້ອງສອນ 1,000 ເນາະ ແລ້ວກໍເຫຼືອຢູ່ 3,000. ໂດຍ. ເອົາໄວ້ສົມທົບເນາະ ຊິເປັນຫ້ອງນ້ຳບໍ່ ຫຼືວ່າຊິເປັນເຈາະນ້ຳບໍ່ເນາະ ກະເກືອບ 2 ລ້ານຢູ່ເດ້ 3,000 1,600 ຕໍ່ 1 ລ້ານເລີຍເນາະ ກໍປະມານ 1,900 ຂໍໂທດຂໍອະໄພພີ່ນ້ອງນະ ມີແຕ່ຢາກອອກ 1,900 ປະມານລ້ານເກົ້າເນາະ. 1,600 ຕໍ່ 1 ລ້ານ 3,000 ກໍປະມານນັ້ນພີ່ນ້ອງເນາະ ປະມານນັ້ນ ຂາດໄປ 200 ກໍຊິເປັນ 2 ລ້ານ 2 ລ້ານກໍແສນປາຍເນາະ ກໍປະມານລ້ານເກົ້າແສນນີ້ແຫຼະເນາະ. ໄລ່ງ່າຍໆກໍປະມານ 3,000 ບາດພີ່ນ້ອງເນາະ. ດີໃຈບໍ່ນ້ອງ? ດີໃຈ. ແຕ່ວ່າໃນໃຈຢາກໄດ້ນ້ຳກ່ອນເນາະ. ໂດຍ. ຍອດທີ່ອ້າຍແຈ້ງມານີ້ກະພວກອ້າຍຊິເກັບໄວ້ກ່ອນເດີ. ໂດຍ. ເພາະວ່າພໍພວກອ້າຍສັ່ງຂ້າວສັ່ງຂອງມາ ຊິສ້າງຫ້ອງນ້ຳບໍ່ ຫຼືວ່າຊິໂທຫາຜູ້ເຈາະນ້ຳ. ໂດຍ. ກະຊິໄດ້ປະສານງານກັນງ່າຍເນາະ. ໂດຍ. ເປັນໃດ ເອົານ້ຳກ່ອນເນາະ. ໂດຍ. ເອົາ ມີແຕ່ທາງແມ່ເດ້ຊະ? ໄດ້ນ້ຳ. ນ້ຳເນາະ. ໂດຍ. ຖ້າວ່າເຮົາມີຫ້ອງນ້ຳກ່ອນຄືເກົ່າພີ່ນ້ອງເນາະ ຊິໃຫ້ຊ່າງເພິ່ນໄປແບກນ້ຳຢູ່ຫ້ວຍກໍບໍ່ໄດ້ເດ້ເນາະ ຫຼືວ່າເຈົ້າຊິໄປແບກ? ແບກບໍ່ໄຫວ ມັນໄກໂພດ. ເນາະ ແບກອາບນີ້ໄດ້ຢູ່ເນາະ ລະຖັງລະໃດນີ້ໄດ້ ແຕ່ວ່າເວລາເຮັດກັບປູນເຮັດກັບຫຍັງນີ້ ມັນໃຊ້ນ້ຳຫຼາຍຢູ່ເດ້ພີ່ນ້ອງເນາະ. ຊ່າງໃນບ້ານຈະມີບໍ່? ມີ. ລາຄາມືເພິ່ນຊິເທົ່າໃດພີ່ນ້ອງເນາະ. ດຽວຊິເບິ່ງຕື່ມອີກເນາະ ເລື່ອງຊ່າງນີ້ກໍຕ່າງຫາກ ເລື່ອງຊ່າງນີ້ ດຽວທີມງານຊິລອງຫາເບິ່ງເນາະ. ລວມຍອດນີ້ກໍບ່າວໄລນີ້ລ້ານຫ້າບໍ່ນ້ອງ? ໂດຍ. ບ່າວໄລລ້ານຫ້າ ບ່າວບຸນ 10 ເທົ່າໃດກໍ? 11 ລ້ານ. ບ່າວບຸນ 11 ກໍປະມານ 13 ລ້ານພີ່ນ້ອງເນາະ. ຕີໄປແລ້ວ 13 ລ້ານນີ້ແຫຼະ ທາງບ່າວເຜິ້ງອີກກໍ 3,000 ກໍເກືອບ 2 ລ້ານວ່າຊັ້ນຊະ ເຮົາກໍລ້ານເກົ້າ. ໂອ້ 15 ລ້ານແລ້ວເດ້ ອີກ 4 ລ້ານພີ່ນ້ອງເນາະ ອີກ 4-5 ລ້ານກໍຊິພໍຄ່າເຈາະນ້ຳເນາະ ຈັກຊິຈັກລ້ານຢູ່ນີ້ ແຕ່ວ່າແນ່ໆເລີຍນະ ກໍມີຢູ່ປະມານ 18-19 ລ້ານເນາະ ປະມານ 19 ເພາະວ່າເພິ່ນເຈາະຢູ່ທາງເທິງນີ້ 19 ແພງເດ້ພີ່ນ້ອງເນາະ ຍອມຮັບວ່າແພງທາງນີ້ເນາະ. ແຕ່ພາວະນາຂໍຖືກໃຫ້ເຈົ້າຖືກ ຫຼືວ່າໃຫ້ນ້ຳເຈາະລົງໄປຮອດໄວ ເພາະວ່າມັນຊິໄດ້ລາຄາຖືກເນາະ ເນາະນ້ອງເນາະ. ໂດຍ. ເອົາ ກໍມີແຕ່ໃຫ້ທັງເຈົ້າ ແລະກໍແມ່ຕັ້ງໃຈຂອບມຸກຂອບໃຈທັງພີ່ທະວີເດີ. ໂດຍ. ເນາະ ພີ່ທະວີເພິ່ນຢູ່ຝັ່ງໄທ ຢູ່ປະທຸມທານີເນາະ. ເອົາ ຕັ້ງມົກຕັ້ງໃຈຂອບບຸນຂອບຄຸນເພິ່ນນ້ອງລະ. ຂໍຂອບໃຈທາງພໍ່ບຸນທະວີທີ່ຝາກເງິນມາໃຫ້ລູກ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຄອບຄົວຢູ່ດີມີແຮງ ຂໍໃຫ້ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ບໍ່ວ່າເລື່ອງການງານການການ ຂໍໃຫ້ປະສົບການດ້ວຍດີ ສາທຸ ຂໍໃຫ້ລ່ຳໃຫ້ລວຍ. ສາທຸ ສາທຸ ສາທຸເນາະ. ເອົາ ທາງບ່າວເຜິ້ງກໍບໍ່ມີຫຍັງຕອບບຸນແທນຄຸນທາງພີ່ທະວີເພິ່ນເຊັ່ນກັນພີ່ນ້ອງເນາະ ມີແຕ່ຄຳເວົ້າຄຳຈາ ແລະ ຄຳອວຍພອນອວຍໄຊ ໃຫ້ຢູ່ເຢັນເປັນສຸກ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພ ອາຍຸໝັ້ນຂວັນຍືນເນາະ ທີ່ສຳຄັນພີ່ນ້ອງເນາະ ສຸຂະພາບຮ່າງກາຍແຂງແຮງ ປາດຖະໜາສິ່ງໃດກໍສົມດັ່ງມະໂນນຶກເດີພີ່ທະວີເນາະ. ຢູ່ດີມີແຮງນັ້ນແຫຼະພີ່ນ້ອງເນາະ ຢູ່ເປັນຮົ່ມໂພຮົ່ມໄຊໃຫ້ຜູ້ຍາກໄຮ້ໄປນານໆ ນານໆເນາະ. ສາທຸ ສາທຸ ສາທຸເນາະ. ເອົາ ດີໃຈນຳເດີນ້ອງເດີ ໃກ້ແລ້ວເນາະ. ອ້າຍກໍຢາກມີງົບຫຼາຍໆເນາະ ໄປຊ່ອຍເຈົ້າໃຫ້ໄດ້ນ້ຳກ່ອນເນາະ ນ້ຳໄຫຼໄຟສະຫວ່າງເນາະ ຂາດບໍ່ໄດ້ເລີຍພີ່ນ້ອງເນາະ ຊີວິດຄົນເຮົາ ໜຶ່ງຄືນ້ຳ ໄຟຟ້ານີ້ຍັງບໍ່ມີນີ້ກໍບໍ່ເປັນຫຍັງ ເພາະວ່າຄົນເມື່ອກ່ອນກໍບໍ່ມີໄຟນີ້ກໍຍັງຢູ່ໄດ້. ໂດຍ. ແຕ່ເຮືອນນ້ອງຕອນນີ້ມີໄຟຢູ່ເນາະ? ໂດຍ ຕໍ່ແຕ່ເຮືອນລຸງ. ໂອ້ ຕໍ່ແຕ່ເຮືອນລຸງ. ໂດຍ. ຕໍ່ພວກມາຈາກຫັ້ນມາເຂົ້ານີ້ພີ່ນ້ອງເນາະ. ເອົາ ອົດທົນເອົາແຫຼະເນາະນ້ອງເນາະ. ໂດຍ. ມື້ນີ້ໄດ້ຫຍັງກິນເຂົ້າ? ຕົ້ມໝີ່. ຕົ້ມໝີ່. ໂດຍ. ໝີ່ນີ້ເພິ່ນເອີ້ນວ່າຫຍັງນໍ? ລືມເລີຍ ໝີ່ບ້ານເຈົ້າເອີ້ນຫຍັງເກາະ? ບູນ. ຮະ? ບູນ. ບູນ. ໂດຍ. ແມ່ນທີ່ເຮົາແຈກມື້ນັ້ນນະ? ແມ່ນ. ບູນ. ແມ່ນ. ບູນເດີພີ່ນ້ອງເດີເນາະ. ຄ່ອຍໆເປັນຄ່ອຍໆໄປ ພາສາບ້ານເພິ່ນກໍ ພາສາບ້ານເພິ່ນນີ້ຊິເວົ້າຍາກກວ່າພາສາບ້ານເຮົາເດ້ເນາະ. ພາສາທາງບ້ານເຮົານີ້ເວົ້າແບບດຽວກັບພາກອີສານເນາະ ແຕ່ທາງບ້ານນ້ອງເພິ່ນນີ້ຊິເປັນຊົນເຜົ່າຊິຕ່າງຫາກ. ແຕ່ໃນບ້ານເຈົ້ານີ້ຍັງມີບໍ່ຄົນເວົ້າພາສາຊົນເຜົ່າເລີຍ? ຊົນເຜົ່າແບບໃດ? ແຕ່ວ່າພາສາເຈົ້າຫັ້ນນະ. ມີ. ມີເນາະ. ໂດຍ. ຝົນຕົກໄປມາຫາສູ່ກໍຍາກພີ່ນ້ອງເນາະ. ສົມມຸດວ່າສັ່ງບລັອກ ສັ່ງຊາຍ ສັ່ງເສົາມາຕັ້ງໃຫ້ເຈົ້າ ມັນຊິເຂົ້າມາໄດ້ບໍ່ລົດບາດນີ້? ຍັງບໍ່ຮູ້. ຍັງບໍ່ຮູ້ຄືກັນ. ໂດຍ. ແລ້ວກັນພີ່ນ້ອງເນາະ. ທາງຊ່ອງລຸງເພິ່ນຖ່າຍທາງເຂົ້າມາຢູ່ພີ່ນ້ອງເນາະ ແຕ່ວ່າບ່າວເຜິ້ງບໍ່ໄດ້ຖ່າຍ. ເສັ້ນທາງນີ້ປາໂທ້ເນາະ ມື້ນັ້ນທາງບ່າວເຜິ້ງເອົາລົດຈັກຂຶ້ນມາພີ່ນ້ອງເນາະ ເຂົ້າມາໜ້າຖ້ວມຂຶ້ນມາປະມານເຄິ່ງໜຶ່ງ ຖ້ວມມາທໍ່ໄຟລົດ. ພໍດີຝົນຕົກແລ້ວເລີຍເຂົ້າມາ ອາຈານລາວເຂົ້າມາກໍເກືອບບໍ່ລອດ ລາວກໍໄດ້ເນາະ. ມື້ນີ້ຍັງບໍ່ມີໃຜເຂົ້າມາຕິເນາະ ມີແຕ່ຊຸມອ້າຍເນາະ. ໂດຍ. ນີ້ແຫຼະ ພໍດີມີຂ່າວດີ ທາງພວກອ້າຍກໍຟ້າວເຂົ້າມາແຈ້ງເຈົ້າເນາະ. ຖ້າວ່າຝົນຕົກຈັ່ງຊີ້ ເຈົ້າໄປເຂົ້າຫ້ອງນ້ຳເຮັດໄດ້ຊັ້ນນີ້? ເຂົ້າໄປໃນປ່າຫັ້ນແຫຼະ. ໄດ້ເຂົ້າປ່າ? ແມ່ນ. ບໍ່ມີລົ້ມບໍ່ ຄັນຈອງ? ບໍ່ມີ. ບໍ່ມີ ແລ່ນໄປຊີ້ເລີຍ. ໂດຍ. ໂອ້ຍເນາະ ອອກມາກໍປຽກຕອດຍອດໂລດແລ້ວພີ່ນ້ອງເນາະ. ເນາະ. ເອົ້າ ບັດຕອນທ່ຽງຊິພາກັນກິນເຂົ້າກັບຫຍັງ ໄດ້ແລ້ວບໍ່ແນວກິນ? ຍັງບໍ່ໄດ້ ວ່າຊິໄປຫາໜໍ່ໄມ້ ແຕ່ຝົນຕົກຍັງບໍ່ເຊົາ. ໂອ້ຍ ພີ່ນ້ອງເນາະ ໄປຕອນນີ້ກໍຍັງບ່າຍອີກໄດ໋ນີ້ເນາະ. ໂດຍ ຕ້ອງປີນພູບໍ່ນ້ອງ ໄປເອົາໜໍ່ໄມ້ນີ້? ບໍ່ ແຖວໆແຄມນ້ຳເຊຫັ້ນກໍໄດ້. ໂອ້ ແຖວແຄມນ້ຳເຊ. ໂອ້ຍ ນ້ຳຄືຊິຂຶ້ນບໍ່ເວົ້າແລ້ວ ຝົນຕົກຊີ້ເນາະ. ໂດຍ ນ້ຳຂຶ້ນ. ເຄີຍມີບໍ່ ແບບວ່າຄົນຕົກນ້ຳຕົກໃນຢູ່ເຊນີ້? ມີ. ຄົນຕົກນ້ຳຢູ່ເຊນີ້ເຄີຍມີບໍ່? ບໍ່ມີ. ຫື? ບໍ່ມີ. ບໍ່ມີເນາະ. ດີໆ ພີ່ນ້ອງເນາະ ບໍ່ມີ ເພາະວ່າເພິ່ນລົງໄປອາບຊື່ໆ ເພິ່ນບໍ່ໄດ້ຢູ່ຫຼິ້ນເນາະ. ເນາະ ບັດນີ້ກໍມີແຕ່ຊິໄປທາງອື່ນກ່ອນພີ່ນ້ອງເນາະ. ມີແຕ່ຊິໃຫ້ທາງທີມງານເຂົ້າມາຕື່ມອີກເນາະ. ໂອ້ຍ ດີໃຈນຳນ້ອງເພິ່ນພີ່ນ້ອງເນາະ. ເອົ້າ ຄັນຊັ້ນອ້າຍໄປທາງອື່ນກ່ອນເດີຊັ້ນເດີ. ໂດຍ. ເບິ່ງກ່ອນພີ່ນ້ອງ ແປັບໜຶ່ງເດີ. ບໍ່ໄດ້ກິນເຂົ້າກິນນ້ຳ. ໂອ້ຍ ເອົາ ແມ່ເອີຍ ບໍ່ເປັນຫຍັງ ບໍ່ເປັນຫຍັງ ຂອບໃຈຫຼາຍໆເຈົ້າ. ຕຳແຈ່ວໃຫ້ດູ. ໂດຍ ໂດຍ ຂອບມົກຂອບໃຈຫຼາຍໆເຈົ້າເນາະ. ໄປນ້ອງຫຼ້າ ລົງໄປທາງລ່າງພຸ້ນປະເນາະ. ເອົາ ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ເບິ່ງພີ່ນ້ອງເອີຍເນາະ ເວລາຝົນຕົກຝົນລິນມາ ນ້ຳບ້ານເພິ່ນກໍເຂົ້າມາຫຼາຍຂະໜາດເລີຍນີ້ເນາະ. ຄັນວ່າບໍ່ຂຸດໄວ້ນີ້ແມ່ນໄຫຼເຂົ້າມາເຕັມເລີຍບໍ່ນ້ອງ? ແມ່ນ. ປາດໄຫຼຍ່າງເຂົ້າມາຝັ່ງນີ້ເນາະ ຝົນຕົກເປື້ອນເປິເດ້. ໂທ້ ໜ້ອຍ ນ້ຳ ອັນນັ້ນນ້ຳເພິ່ນໂຕ່ງໄວ້ກິນເນາະ. ແມ່ນ. ເອົາຕະກູ້ ຕະກູ້. ເອົາ ພີ່ນ້ອງເອີຍເນາະ ເພິ່ນຊິໄປໃສລະບາດນີ້? ເພິ່ນຊິໄປໃສນ້ອງຫັ້ນນະ? ຊິໄປຕັກນ້ຳ. ນ້ຳກິນບໍ່? ໂດຍ. ກິນນ້ຳອັນນີ້ບໍ່ນ້ອງກິນ? ໂດຍ. ນ້ຳບໍ່? ໂດຍ. ໂອ້ ອັນນີ້ນີ້ສົງໄສໄດ້ມາຈາກໃສ? ຂ້ອຍຍັງສົງໄສຢູ່ນ້ອງ ຄືເຫັນຫຼາຍບ້ານຢູ່. ຫື? ອັນນີ້ນີ້ເພິ່ນໄດ້ມາແນວໃດ? ແຕ່ສວນຢາງ. ອໍ ຖ້ວຍຢາງເພິ່ນຫັ້ນບໍ່? ແມ່ນ. ໂອ້ ຕອນແລກວ່າເພິ່ນຄິດວ່າໄອ້ທີ່ເປັນທີ່ຄອບເສົາໄຟເດ້ນີ້. ເອົາເນາະ ສາຍຄາລິນເພິ່ນກະສັ້ນພີ່ນ້ອງ ຖ້າວ່າຍາວສຸດໄປອີກນີ້ແມ່ນຊິໄດ້ນ້ຳຫຼາຍໄວ. ອັນນີ້ເອົາໄວ້ດື່ມກິນບໍ່ນ້ອງ? ແມ່ນ. ນ້ຳອາບນ້ຳຫຍັງນີ້ມີແຕ່ລົງຫ້ວຍ? ໂດຍ. ຈະອາບນ້ຳເຊ. ອໍ ນ້ຳເຊພີ່ນ້ອງ ຂໍໂທດຂໍອະໄພ ບໍ່ເພິ່ງວ່ານ້ຳຫ້ວຍເນາະ. ທາງບ້ານນ້ອງສອນເພິ່ນຊິເວົ້າວ່າທະເລເພິ່ນວ່າ ນ້ຳທະເລລາວວ່າໄດ໋. ຢູ່ນີ້ກໍຄືກັນ. ອໍ ຢູ່ນີ້ເພິ່ນກໍເອີ້ນທະເລກັນບໍ່ນ້ອງ? ແມ່ນ. ອໍ ເພິ່ນເອີ້ນທະເລເດີພີ່ນ້ອງເດີ. ພາສານ້ອງຫັ້ນດະຕະເລ. ຮະ? ພາສານ້ອງຫັ້ນດະຕະເລ. ດະຕະເລ. ແມ່ນ. ໂອ້ ດະຕະເລເດີພີ່ນ້ອງເດີເນາະ. ອ້າວ ໃຜຊິເຂົ້າມາຈີບສາວບ້ານນີ້ກໍຫັດໄວ້ຄຳລະໜ້ອຍເນາະ. ເອົາ ມັນບໍ່ຄ່ອຍເປື້ອນປານໃດແລ້ວເນາະ ໜ້າຝົນນີ້ເນາະ. ໂດຍ. ໃຫ້ພີ່ນ້ອງຟັງລະເນາະ. ໂອ້ ສວຍເນາະ ໄວລຸ້ນເພິ່ນຊິພາກັນໄປໃສເດ້ນະເນາະ. ເອົາ ພີ່ນ້ອງເນາະ. ໃຊ້ເວລາເຮັດຕົ້ມເຮັດແກງກໍແມ່ນເອົານ້ຳມານີ້ບໍ່ນ້ອງ? ແມ່ນ. ບັດສົມມຸດລະດູຝົນເບິດເດ້ຊະ? ຝົນຢຸດກໍໄປຕັກນ້ຳເຊມາ. ຕັກນ້ຳເຊມາປະໄວ້. ແມ່ນ. ໃຫ້ມັນນັ້ນຂີ້ຝຸ່ນລົງໄປຢູ່ລຸ່ມ ແລ້ວກໍຈັ່ງ ແມ່ນ ດື່ມກິນບໍ່ນ້ອງ? ແມ່ນ. ເອົາ ຊິສະບາຍແດ່ ແຕ່ກໍຍາມໜ້າຝົນພີ່ນ້ອງເນາະ ເປັນເວລານ້ຳດື່ມກິນ ແຕ່ເສັ້ນທາງກໍຍັງລຳບາກຄືເກົ່າ ລະດູຝົນ. ແຕ່ລະດູແລ້ງນີ້ກໍຈັກຊິເປັນແນວໃດເນາະ ຂີ້ຝຸ່ນໄງ່ກຸ້ມບໍ່ຈັກນ້ອງ. ເນາະ ເອົາ ເຕັມແລ້ວບາດນີ້. ປະ ບາດນີ້ໄດ້ແລ້ວນ້ອງເອີຍເນາະ ລາວປຽກເບິດແລ້ວຫະ. ພີ່ນ້ອງເນາະ ກະແລ້ວເປັນທີ່ຮຽບຮ້ອຍ ທາງນ້ອງເພິ່ນຕັກນ້ຳຕັກໃນເນາະ ເວລາຟ້າຝົນມາກະໃຊ້ຟ້າໃຊ້ຝົນເປັນປະໂຫຍດ ໄວ້ດື່ມກິນນ້ຳສະອາດໜ້ອຍເນາະ ພໍຕົກແລ້ງມາກະກິນນ້ຳຫ້ວຍເນາະ ອົດທົນເອົາເດີນ້ອງເດີ. ໂດຍ. ເນາະ ເອົາ ອ້າຍໄປທາງອື່ນກ່ອນ ມີແຕ່ຝາກໃຫ້ເຈົ້າຂອບບຸນຂອບຄຸນທາງຜູ້ໃຫຍ່ເພິ່ນເດີນ້ອງເດີ. ໂດຍ. ເນາະ. ຂໍຂອບໃຈທາງຜູ້ໃຫຍ່ໃຈດີທີ່ເມດຕາສົງສານລູກ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄອບຄົວຈະເລີນຮຸ່ງເຮືອງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍ ສາທຸ. ສາທຸເນາະ ອ່ະ ເນາະ ຖືວ່າ ພີ່ນ້ອງເນາະ ກະຖືວ່າຈົບບາດນີ້ເນາະ ຄລິບນີ້ກະຊິຂໍຕົວລາແລ້ວພີ່ນ້ອງເນາະ ພົບພໍ້ກັນຄລິບໜ້າກັນແລ້ວກັນເນາະ. ເອົາ ໄປທາງອື່ນກ່ອນເດີນ້ອງເດີເນາະ ສະບາຍດີ. ສະບາຍດີ. ໂດຍ ອ່ະ ຂໍໝາກລະເບີດຄືນແດ່ເນາະ ຈັບບໍ່ຄ່ອຍໄດ້ ມັນແຕກໄດ໋. ເອົາ ພີ່ນ້ອງເນາະ ພົບພໍ້ກັນຄລິບໜ້າກັນແລ້ວກັນ ສຳລັບຄລິບນີ້ກະຂໍຕົວລາລົງແລ້ວເນາະ ຖ້າວ່າທາງບ່າວເຜິ້ງເວົ້າຜິດພາດປະການໃດກະກາບຂໍໂທດຂໍອະໄພເນາະ ຕິເຕືອນທັກເຂົ້າມາທາງຄອມເມັນໄດ້ພີ່ນ້ອງເນາະ ທາງບ່າວເຜິ້ງຍິນດີປັບປຸງໃຫ້ເນາະ. ເອົາ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ສະບາຍດີເຈົ້າ.